ສະບາຍດີເດີທຸກຄົນ ສະບາຍດີຕອນແລງຈາກນະຄອນຫຼວງວຽງຈັນເນາະທຸກຄົນ. ຄລິບນີ້ກະດຽວຊິມາເລົ່າເລື່ອງກັບຈໍເຈຍໃຫ້ທຸກຄົນຟັງເນາະ ເພາະວ່າກົບເຫັນຫຼາຍຄອມເມັນ ຄອມເມັນເຂົ້າມາ ແບບທຸກຄົນແບບ good couple ແບບ ສອງຄົນພວກເຈົ້າຖ່າຍນຳກັນເຂົ້າກັນດີ ນູ່ນນີ້ນັ້ນ ໜ້າຮັກອີ່ຫຍັງແບບ ໂອ້ ຄອມເມັນຫຼາຍເນາະ. ບາງຄົນບໍ່ເຄີຍຄອມເມັນກົບຢູ່ຢູທູບ ກໍຍັງມາຄອມເມັນ ກໍເລີຍວ່າ ໂອ້ ເປັນຄລິບແລກ ຂ້ອຍມັກພວກເຈົ້າສອງຄົນຫຼາຍ ຢາກໃຫ້ພວກເຈົ້າຖ່າຍນຳກັນອີກ ອີ່ຫຍັງປະມານນີ້ນະ. ດຽວມື້ນີ້ຊິເລົ່າເລື່ອງລາວຂອງພວກເຮົາໃຫ້ທຸກຄົນຟັງເນາະທຸກຄົນ ວ່າໄປຮູ້ຈັກກັນແນວໃດ ຈັ່ງໃດ. ຄືຮູ້ຈັກກັນນີ້ຊ່ວງປີໃໝ່ລາວທຸກຄົນ ເພາະວ່າຕອນນັ້ນກົບກັບມາຈາກຢູໂຣບ ແລ້ວກົບກໍໄປລົງໄທເນາະ ຜູ້ໃດຕິດຕາມກໍຈະເຫັນ ກົບກໍຢູ່ກຸງເທບ ຮອດວັນທີ 13 ແລ້ວກໍບິນຈາກກຸງເທບໄປຫຼວງພະບາງ ໃນວັນທີ 13 ໃນຄືນນັ້ນ ແລ້ວກົບກໍໄປບາ ໄປບາເປີດໃໝ່ຂອງພວກໝູ່ນີ້ແຫຼະ ແລ້ວກໍໄດ້ເຫັນກັນຢູ່ບາທຸກຄົນ ເຫັນກັນນີ້ກໍສະໄຕຄົນລາວເນາະ ເຮົາກໍຕຳຈອກຫຍັງເດ້ ກໍທັກທາຍລົມກັນ ແລະອີກຢ່າງກົບກໍມັກສັກລາຍເນາະ ແລ້ວກໍເຫັນນາງ ເຮົາກໍ ໂອ້ I like your tattoo ຂ້ອຍມັກຮອຍສັກເຈົ້າຊີ້ນະ ກໍອີ່ຫຍັງປະມານນີ້. ແລະນາງກໍ ໂອ້ ຂ້ອຍກໍມັກເຈົ້າ ເຈົ້າອັນ ວ່ອງດັງ ເຈົ້າເຈາະອັນຫຍັງ eyebrow ເຈາະຄິ້ວນີ້ piercing ແລ້ວກໍ ໂອ້ ກໍ ໂອ້ ຂ້ອຍກໍມັກຄືກັນ ອີ່ຫຍັງກໍລົມກັນ ແລ້ວກໍຮູ້ຈັກກັນມື້ນັ້ນແຫຼະທຸກຄົນ. ແລະຫຼັງຈາກນັ້ນມັນປີໃໝ່ເນາະ ມື້ທີ 1 ທີ 2 ຈົນຮອດ 3 ພຸ້ນແຫຼະ ກໍໄດ້ໄປຫຼິ້ນນຳກັນເນາະ. ຜູ້ໃດຕິດຕາມຄລິບກົບປະແປ້ງຜູ້ສາວກໍຈະເຫັນວ່າກົບໄດ້ໝູ່ໃໝ່ ໄດ້ໝູ່ຝຣັ່ງອີ່ຫຍັງນະ ຜູ້ສາວຝຣັ່ງຊີ້ນະ. ແລ້ວກໍຫຼັງຈາກປີໃໝ່ກໍໄປທ່ຽວຕາດກວາງຊີແຫຼະເນາະທຸກຄົນ. ແລ້ວກໍໄດ້ລົມກັນ ແລ້ວກົບກໍ ໂອ້ ກົບຫັ້ນປະຈຳຢູ່ວຽງ ນາງກໍ ໂອ້ ຂ້ອຍກໍຊິໄປວຽງ ກໍຂ້ອຍຊິໄປວັງວຽງກ່ອນ ນາງກໍຊວນເນາະ ໄປວັງວຽງນຳຂ້ອຍບໍ່ຊີ້ນະ. ແຕ່ວ່າຕອນນັ້ນກໍວ່າ ໂອ້ ຢາກກັບບ້ານແດ່ ເພາະວ່າກົບຍັງບໍ່ໄດ້ກັບບ້ານເທື່ອ ໄປທ່ຽວມາ ຢູ່ຫຼວງພະບາງກໍເກືອບ 2 ທິດເນາະທຸກຄົນ. ກໍເລີຍວ່າ ໂອ້ ຂ້ອຍຊິກັບບ້ານ ມີແຕ່ຄັນຂ້ອຍວ່າງແລ້ວຂ້ອຍຊິໄປບາງທີ. ແລະສຸດທ້າຍກົບກໍໄປໄຊຍະບູລີ ໄປບຸນເນາະ ໄປບຸນຕາມທີ່ທຸກຄົນເບິ່ງ ຜູ້ໃດຕິດຕາມກົບທຸກຄລິບກໍຈະເຫັນ. ແລ້ວກໍວ່າໂອເຄ ຈັ່ງກໍເຈີກັນຢູ່ວຽງ ແລ້ວກໍມາເຈີກັນ. ໂອ້ຍ ທຸກຄົນ ແຫບຄໍ. ກໍປະມານນີ້ທຸກຄົນ ເລື່ອງລາວທີ່ວ່າຮູ້ຈັກກັນ ຮູ້ຈັກກັນກະເຈີກັນຢູ່ຜັບ ຢູ່ບາເນາະ ເອີ້ນຢູ່ບາ. ມື້ນັ້ນກໍພານາງໄປທ່ຽວ ກໍມ່ວນແຫຼະ. ຫຼາຍຄົນກໍແບບດີໃຈເດ້ ກົບເຫັນຄອມເມັນແບບຍອດວິວຂຶ້ນເນາະ ໜຶ່ງນີ້ແມ່ນຍອດວິວຂຶ້ນ ສອງກໍຄືເຫັນຄອມເມັນໃໝ່ໆມານະ ເຫັນຊື່ຄົນໃໝ່ໆ ກົບອ່ານທຸກຄອມເມັນເລີຍທຸກຄົນ ແລະມັນກໍດີໃຈ ຍອດວິວຂຶ້ນ ອັນນີ້ອັນນັ້ນ ຫຼາຍຄົນກໍຄອມເມັນມາ ກໍດີໃຈແຫຼະທຸກຄົນ ກໍຈິ້ນພວກເຮົາເນາະ ແຕ່ກໍ ອ້າວ ຄວາມສຳພັນເນາະ ເອົາ ອະທິບາຍເລີຍຊະ ຄວາມສຳພັນມັນກໍບໍ່ແມ່ນເຊີງແບບແຟນຫັ້ນນະທຸກຄົນ ມັນກໍເປັນໝູ່ເນາະ ເພາະນາງ 24 ປີ ນາງ າງ 24 ປີ ນາງໄປເຮັດວຽກຢູ່ ນາງຫັ້ນຢູ່ອັງກິດເນາະ ຢູ່ເມືອງເວວ ແລະນາງຫັ້ນໄປເຮັດວຽກຢູ່ອອດທຸກຄົນ ໄປເຮັດວຽກຢູ່ອອດ ເຮັດວຽກກະມີຫຼາຍຢ່າງນະ ລາວວ່າລາວຫັ້ນເຄີຍເຮັດແບບອັນພວກຊີມວາຍ ຊີມວາຍກະເຄີຍ. ສ່ວນຫຼາຍຄົນຢູໂຣບເນາະ ກໍຈະໄປເຮັດວຽກຢູ່ອອດເດ້ ເພາະວ່າເຂົາເຈົ້າມີສົນທິສັນຍາກັນອີ່ຫຍັງ ແລ້ວຄົນຢູ່ຢູໂຣບກໍໄປຫຼາຍ ແລະນາງກະ ຫຼັງຈາກນັ້ນນາງກະທ່ຽວ ກະຖາມເດ້ ທ່ຽວຫັ້ນນາງມີງົບຢູ່ອັນ ປະມານ 10,000 ຢູໂຣ 10,000 ພາວທຸກຄົນ 10,000 ພາວ. ນາງກໍເລີ່ມທ່ຽວ ອອກວຽກເນາະ ອອກວຽກທີ່ເຮັດຢູ່ອອດ ແລ້ວກໍມາທ່ຽວ ທ່ຽວແລ້ວກະນາງຫັ້ນເລີ່ມທ່ຽວຢູ່ໃສວະ? ອັນນີ້ຕາມທີ່ກົບຖາມເນາະ ກົບຈື່ອາດຈະ ບາງທີອາດຈະຈື່ສະຫຼັບກັນແດ່. ນາງຫັ້ນໄປກຳປູເຈຍກ່ອນ ແລ້ວກໍໄປໄທ ຂຶ້ນໄປຊຽງໃໝ່ ເກາະຕອກເກາະເຕົ່າອີ່ຫຍັງເນາະ ທະເລາະທະເລ ຂຶ້ນໄປຊຽງໃໝ່ ແລ້ວກໍບິນໄປຮາໂນ້ຍ ແລ້ວກໍທ່ຽວລະແວກຫັ້ນແຫຼະ ທ່ຽວຮາໂນ້ຍ ແລ້ວບາດນັ້ນເລີຍນັ່ງລົດເມ ນັ່ງລົດເມນອນມາຫຼວງພະບາງ. ກໍຖາມຢູ່ ເອົ້າ ເປັນຫຍັງເຈົ້າຄືບໍ່ບິນມາຫຼວງພະບາງ? ນາງກໍວ່າ ໂອ້ ມັນນັ່ງລົດກໍໄດ້ ແຕ່ວ່ານັ່ງລົດຫັ້ນປະມານໄລ່ເປັນມື້ໜຶ່ງເລີຍ ລົດນອນເນາະ ທຸກຄົນຈະເຂົ້າມາແຕ່ພາກເໜືອນະ ພາກເໜືອຂອງລາວ ແລ້ວກໍຈະລົງມາຫຼວງພະບາງ ຈະມີຊາຍແດນຢູ່ພາກເໜືອນັ້ນແຫຼະ. ແລ້ວກະນາງວ່າ ໂອ້ ເປັນການຂີ່ລົດທີ່ວ່າໂຫດທີ່ສຸດ ທໍລະຫົດທີ່ສຸດ ເພາະວ່າ a lot of bumpy ເພິ່ນວ່າ ຂຸມມັນຫຼາຍ ແຕ່ກະ ກະມ່ວນ ລົດນອນ ແຕ່ກະບໍ່ໄດ້ນອນ ເພິ່ນວ່າ ເມື່ອຍແຮງ. ມາຮອດຫຼວງພະບາງກະ ນາງຫັ້ນຮອດກ່ອນກົບປະມານມື້ໜຶ່ງສອງມື້ນີ້ແຫຼະ ປະມານນີ້. ອັນນີ້ກໍເປັນເລື່ອງລາວເຫັນກັນ ເຫັນຫຼາຍຄົນຈິ້ນວ່າໃຫ້ເປັນແຟນ ຈີບເລີຍບໍ່ກົບ ຈີບເລີຍອີ່ຫຍັງ. ກະເຄີຍຢູ່ທຸກຄົນ ກະເຄີຍຖາມນາງຢູ່ ຖາມນາງຢູ່ແບບ ແຕ່ນາງຫັ້ນ ຄົນຕ່າງປະເທດຂໍ້ດີກໍຄືເຂົາຈະເວົ້າຕົງໆ. ນາງວ່າ ໂອ້ ຂ້ອຍບໍ່ໄດ້ມັກ ເຈົ້າບໍ່ແມ່ນສະເປັກຂ້ອຍເລີຍ ເຈົ້ານີ້ຈ່ອຍ ແລ້ວກະອາຍຸນີ້ກະຢູ່ຕາມສະເປັກຂ້ອຍຫັ້ນ ອາຍຸແຟນຂ້ອຍນີ້ຕ້ອງແມ່ນເທົ່ານີ້ຫາເທົ່ານີ້. ກົບຫັ້ນເປັນພໍດີລິມິດເລີຍ ເປັນອາຍຸສຸດທ້າຍ ແລະ ນາງຫັ້ນມັກຄົນກ້າມໃຫຍ່ອີ່ຫຍັງປະມານນີ້ນະ. ໂອ້ ຂ້ອຍສົ່ງຮູບໃຫ້ແມ່ຂ້ອຍເບິ່ງ ເພາະເຂົາເຈົ້າເຮັດຫຍັງຈະອັບເດດໃຫ້ແມ່ເນາະ ຢູ່ຫຼວງພະບາງອີ່ຫຍັງ. ແມ່ຂ້ອຍວ່າ ເອົ້າ ລູກຄືໄປກັບລາວ ທັງໆທີ່ລາວບໍ່ແມ່ນສະເປັກລູກ. ນາງກໍມາເລົ່າໃຫ້ຟັງເນາະ ກະດີ ແບບຄົນຕ່າງປະເທດແບບ ມັນເປັນຈັ່ງຊີ້ເນາະ ກະຫາຊິເຂົ້າໃຈຄົນຢູໂຣບທຸກຄົນ ກະຍ້ອນວ່າຮູ້ຈັກຈໍເຈຍນີ້ແຫຼະ. ແລ້ວມັນກໍມີເຫດການໜຶ່ງເນາະ ຊ່ວງປີໃໝ່ ນາງອັນຄຽດໃຫ້ກົບ ເພາະວ່ານາງມາທ່ຽວ ແລະ ນາງນັດກັນກັບໝູ່ເນາະ ໝູ່ຢູ່ເວວ ມາເຈີກັນຢູ່ລາວ ເຂົາເຈົ້າກໍທ່ຽວ ສອງສ່ຽວເຂົາ ແລ້ວກ່ອນຊິແຍກກັນ ບາດສຸດທ້າຍເຂົາກໍແຍກກັນ ຄົນໜຶ່ງກໍໄປຫວຽດ ຄົນໜຶ່ງກໍມາວັງວຽງຫຼວງພະບາງຊີ້ ແລະ ຢາກຫົວອັນ ນາງຄຽດໃຫ້ນະ ສອງຄົນເຂົາເຈົ້ານີ້ຜິດກັນ ໝູ່ກັນຫັ້ນນະ ຜິດກັນ. ມື້ນັ້ນກໍພາກັນກິນຊຶມນີ້ແຫຼະ ຜິດກັນ ຜິດກັນເລີຍ ສະໄຕຄົນລາວເນາະ ສະໄຕຄົນລາວເຮົາແຫຼະ. ສຳລັບກົບ ເວົ້າງ່າຍໆຊະ ສຳລັບກົບ ກົບລະບໍ່ຮູ້ໃຈເຂົາເນາະ ຄັນເຮົາເຂົ້າໄປ ແລະ ອີກຢ່າງ ນາງກໍເປັນຄົນຜິດຫັ້ນນະ. ເຮົາກໍເລີຍຍ່າງເຂົ້າໄປຫາໝູ່ນາງກ່ອນຊີ້ນະ ແລ້ວກໍຖາມວ່າ ເອົ້າ ໝູ່ເຈົ້າເປັນຫຍັງ? ເຈົ້າເຈຍເປັນຫຍັງ? ໝູ່ລາວກໍບອກວ່າ ເອີ ລາວເປັນຈັ່ງຊີ້ຈັ່ງຊີ້ ລາວໃຈຮ້ອນ ອັນນີ້ ອັນນີ້. ເຮົາກໍ ເອີ ຮູ້ລະ ແລ້ວເຮົາກໍຖາມວ່າ ເອີ ຄັນຊິເຮັດໃຫ້ລາວໃຈເຢັນນີ້ເຮັດຈັ່ງໃດ ອີ່ຫຍັງ? ເຮົາກໍຢາກຮູ້ຂໍ້ມູນຫັ້ນນະ. ເຮົາໄດ້ເຂົ້າຫາໝູ່ ຖາມໝູ່ກ່ອນ ແລ້ວໝູ່ນາງກໍ ໂອ້ຍ sorry ທຸກຄົນ. ແລ້ວໝູ່ນາງກໍບອກວ່າ ເອົ້າ ເຈົ້າຄືມາຫາຂ້ອຍ? ເຈົ້າລົມຂ້ອຍດົນແລ້ວເດ້ນີ້ ດຽວນາງຊິຄຽດເດ້. ແລ້ວເຮົາກໍບໍ່ຮູ້ເດ້ ເຮົາກໍເຂົ້າໄປຫາ ກໍເຈີຄຽດ. ນາງກໍວ່າ ເອົ້າ ເປັນຫຍັງເຈົ້າຄືມາຫາຂ້ອຍ? ເອີ ເຈົ້າຄືໄປຫາໝູ່ຂ້ອຍກ່ອນ? ເຈົ້າມັກລາວຫວາ? ກໍຢາກຫົວເດ້ທຸກຄົນ. ກໍແມ່ນເນາະ ແທນທີ່ເຂົາຄຽດຜິດກັນ ແລ້ວເຮົາຊິເຂົ້າໄປຫາຈໍເຈຍກ່ອນຊີ້ນະ ແຕ່ກົບພັດເລືອກທີ່ຈະໄປຫາຜູ້ນັ້ນກ່ອນ ເພາະວ່າດ້ວຍເຫດຜົນທີ່ວ່າກົບຢາກຮູ້ຂໍ້ມູນອີ່ຫຍັງ. ສະໄຕຄົນລາວນີ້ແມ່ນສະໄຕກົບ ຄັນຊິຈີບຜູ້ໃດ ຕ້ອງເຂົ້າຫາໝູ່ເຂົາກ່ອນ ຖາມເຂົາວ່າ ເອີ ຜູ້ນີ້ມັກຫຍັງ ເຮັດຫຍັງ ນາງເອົາໃຈຈັ່ງໃດ ນິໄສເປັນຈັ່ງໃດ ນາງມັກຫຍັງພິເສດອີ່ຫຍັງ. ເຮົາຈະເປັນຄົນຈັ່ງຊັ້ນ. ບັດນີ້ກໍຜິດເອົາຊື່ໆ ສະເຕັບລາວນີ້ບໍ່ໄດ້ເລື່ອງ ກໍຢາກຫົວ. ເຂົາຜິດກັນຍ້ອນວ່າເຂົາເຈົ້ານັດກັນຊິໄປຕາດກວາງຊີທຸກຄົນ ແລະ ມື້ທີໜຶ່ງເຫັນກັນເນາະ ຕື່ນເຊົ້າມາມື້ທີໜຶ່ງຫັ້ນ ນັດກັນແລ້ວວ່າຊິໄປຕາດກວາງຊີຕອນ 10 ໂມງ. ກົບກໍວ່າ ເອີ ຂ້ອຍບໍ່ວ່າງເດີ ພວກເຈົ້າໄປເລີຍຊີ້ນະ. ແລ້ວໝູ່ນາງຫັ້ນຜິດນັດ ໝູ່ນາງກໍເຊົ່າລົດຈັກ ໝູ່ນາງຫັ້ນຜິດນັດ ແລ້ວນາງກໍບອກວ່າ ໂອ້ ໝູ່ຂ້ອຍນັດ 10 ໂມງ ແຕ່ວ່າລາວຫັ້ນຕື່ນ 10 ໂມງ ແລ້ວລາວກໍຕື່ນມາແລ້ວກໍຄອບວ່າບໍ່ໄປ ເພາະວ່າຕື່ນມາແລ້ວເຫັນກັນຢູ່ ແບບນັດເຈີກັນປີໃໝ່ຫັ້ນນະທຸກຄົນ. ມື້ທີ່ແຫ່ປາສາດຊາຍມື້ນັ້ນແຫຼະ ແລ້ວກໍຖາມ ເອົ້າ ພວກເຈົ້າເປັນຈັ່ງໃດ ອັນ ຕາດກວາງຊີງາມບໍ່? ແລ້ວກໍວ່າບໍ່ໄດ້ໄປ ແລ້ວກໍວ່າມື້ອື່ນ ແບບເລື່ອນໄປຊີ້ນະ ເຂົາເຈົ້າຜິດນັດກັນຫຼາຍເທື່ອຫັ້ນນະ ແລະຕ່າງປະເທດມັນຊີຣຽສເລື່ອງນີ້ເນາະ ກໍຫັ້ນແຫຼະ. ແລ້ວກໍ ອັນນີ້ກໍເປັນເລື່ອງທີ່ວ່າຜິດກັນ ແລ້ວກໍເລົ່າໃຫ້ທຸກຄົນຟັງວ່າ ເອີ ຕ່າງປະເທດເປັນຈັ່ງ ຫາກໍຮູ້ນິໄສຄົນຢູໂຣບນີ້ມັນ ຕໍ່ໃຫ້ຄົນຮັກຜິດກໍຢ່າ ເຈົ້າຕ້ອງເຂົ້າຂ້າງຂ້ອຍຊີ້ນະ ມັນຟີລຈັ່ງຊີ້ນະ ກໍເລີຍ ມັນແປກໆສຳລັບເຮົາ ກໍອະທິບາຍເທົ່າທີ່ເຂົ້າໃຈ. ນັ່ງໄປແລ້ວກະເຫງົາເນາະທຸກຄົນ ເພາະວ່າເຂົ້າມາກະມີສີສັນ ກົບກະໄດ້ລົມອັງກິດ ມັນກະມ່ວນໄປເນາະ ກະຕ່າງໄດ້ຊ້ອມອັງກິດ ແຕ່ກະຮູ້ລະວ່າຈັ່ງໃດເຂົາກະໄປ ເຂົາມາທ່ຽວຫັ້ນນະທຸກຄົນ ກະເຂົ້າໃຈທຸກຄົນເດ້ ວ່າ ໂອ້ ຢາກໃຫ້ຖ່າຍຄລິບ ຢາກໃຫ້ຈໍເຈຍກັບມາອີກ ຢາກໃຫ້ກົບໄປຫາຈໍເຈຍ ວ່າຄອມເມັນອີ່ຫຍັງແບບຫຼາຍນະ ກົບອ່ານກະຍັງແບບ ເອີ ດີໃຈທີ່ວ່າທຸກຄົນມັກເວລາພວກເຮົາຖ່າຍຄລິບ ແຕ່ວ່າມັນກະ ຄວາມຈິງກະຄືຄວາມຈິງເນາະທຸກຄົນ ມັນເສົ້າບໍ ມັນອີ່ຫຍັງກະຄືຄວາມຈິງທີ່ເຮົາຕ້ອງຍອມຮັບ ແລ້ວກະຮູ້ແລ້ວວ່າ ມື້ໜຶ່ງຮອດເວລານາງກະຕ້ອງໄປ ແຕ່ວ່າຖ້າວ່ານາງຄຶດຮອດປະເທດລາວອີ່ຫຍັງ ນາງກະຕ້ອງກັບມາ ເພາະວ່າຢູໂຣບເຂົາຫາເງິນແປັບດຽວເຂົາກະໄດ້ມາທ່ຽວນະ. ເອີ ແລະ ກັບໄປກະເຫັນຫຼາຍຄົນວ່າຈໍເຈຍເຮັດຫຍັງ ເຮັດວຽກຫຍັງ ກັບໄປເຫັນນາງວ່ານາງຊິອີ່ຫຍັງ ແບບພວກອະສັງຫາລິມະຊັບບໍ ລາວ ຊິສ້າງອັນບິສເນສອີ່ຫຍັງຂອງນາງ ອີ່ຫຍັງປະມານນີ້ເນາະ. ແຕ່ນາງກໍໂສດຫັ້ນແຫຼະ ໂສດ ແລ້ວກໍເຫັນ FC ກໍເຊຍ ຈີບເລີຍ ບ່າວກົບ ຈີບເລີຍ. ມັນກະບໍ່ເຊີງຈີບດອກທຸກຄົນ ມັນກະເປັນແບບຟີລແບບຮັກແພງກັນ ເຫັນແບບເຂົາເຈົ້າມາທ່ຽວ ເຮົາກະຢາກພາເຂົາເຈົ້າໄປທ່ຽວຊີ້ນະ ແບບເປັນເຈົ້າບ້ານທີ່ດີ ແບບຟີລແບບກົບໄປທ່ຽວຢູໂຣບ ແລະໝູ່ບໍ ແລ້ວແມ່ນເອື້ອຍໆອ້າຍໆເພິ່ນພາທ່ຽວ ກະຟີລຈັ່ງຊັ້ນນະທຸກຄົນ. ບໍ່ມີຈໍເຈຍ ດຽວມື້ໜ້າເນາະ ດຽວວິດີໂອຄໍແລ້ວກະໂທຫາໃຫ້ທຸກຄົນເບິ່ງ. ມື້ວານນີ້ນາງກະສົ່ງຮູບມາໃຫ້ ສົ່ງຮູບວ່າ ໂອ້ ເສື້ອເຈົ້ານີ້ເທ່ຫຼາຍ ຂ້ອຍໃສ່ແລ້ວເທ່ ດຽວຊິເອົາຮູບໃຫ້ທຸກຄົນເບິ່ງ. ນາງກະສົ່ງມາ ເອົາລົງສະຕໍຣີ ກະງາມໆ. ເອົ້າ ຄລິບນີ້ກະມາປິດທ້າຍຊະ ກະເວົ້າໃຫ້ທຸກຄົນຟັງເລື່ອງລາວປະມານນີ້. ເຫັນຫຼາຍຄົນກໍວ່າ ເອົ້າ ເປັນຫຍັງບ່າວກົບຄືບໍ່ຈູບລາ ຢູ່ສະໜາມບິນ ຕອນໄປສົ່ງ ກໍ ໂອ້ຍ ສ່ຳນີ້ກໍໄດ້ລະ ຊິອີ່ຫຍັງລະ ມັນບໍ່ແມ່ນແບບ ມັນບໍ່ແມ່ນແຟນຫັ້ນນະ ທຸກຄົນເຂົ້າໃຈບໍ່? ຊິຄິດຜ່ານກ້ອງອີ່ຫຍັງ ມັນກໍ ເຮົາກໍເປັນຄົນລາວເນາະ ສະຫງວນໂຕແດ່ເດ້. ກໍປະມານນີ້ທຸກຄົນ ຫວັງວ່າເພງຊິດັງເນາະ ເພາະວ່າກົບຫັ້ນມີແຜນຢາກໄປອັງກິດຢູ່ແລ້ວ. ນາງກໍບອກວ່າ ມາເວວ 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 ດຽວຂ້ອຍພາເຈົ້າໄປຫັ້ນໄປນີ້ ເຈົ້າມັກອັນຍ່າງປ່າຫວາ ດຽວຂ້ອຍຊິພາໄປຊີ້ນະ. ເຮົາກໍໂອເຄ ແຕ່ກໍບໍ່ຮູ້ໄດ້ວ່າມື້ໃດຂ້ອຍຊິໄດ້ໄປ ມື້ທີ່ຂ້ອຍຫາເງິນໄດ້ ມີເງິນ ຫຼືບໍ່ຊັ້ນກໍເພງດັງພຸ້ນແຫຼະ. ກົບກໍເວົ້າປະມານນີ້ ຈັ່ງໃດຂ້ອຍກໍຊິໄປຫາເຈົ້າແນ່ນອນ ຂ້ອຍຊິໄປທ່ຽວຢູ່ແລ້ວ ຂ້ອຍແຜນຊິໄປທ່ຽວຢູ່ແລ້ວ. ກໍມີແຕ່ຊ່ວຍກັນປັ່ນວິວເນາະທຸກຄົນ ເບິ່ງຄລິບກົບຫຼາຍໆ ໃຫ້ມັນມີລາຍຮັບເຂົ້າຫຼາຍໆເນາະ ມັນກໍຈຶ່ງຊິມີເງິນໄປທ່ຽວເດ້. ໂອ້ຍ ຂອບໃຈທຸກຄົນທີ່ເບິ່ງມາຮອດຕອນນີ້ເນາະທຸກຄົນ ກະຫວັງວ່າທຸກຄົນຊິເຂົ້າໃຈແຫຼະ ຕິ້ນພວກເຮົາເນາະ ກະຂອບໃຈ ຂອບໃຈທີ່ມັກ ມີພົບມີຈາກເປັນເລື່ອງທຳມະດາ ບໍ່ມີໃຜຢູ່ກັບເຮົາໄປຕະຫຼອດຊີວິດ. ຂະໜາດຄົນໃນຄອບຄົວເຮົາກະບໍ່ມີໃຜຢູ່ນຳເຮົາຕະຫຼອດ ນອກຈາກຕົວເຮົາເອງເນາະທຸກຄົນ. ເພາະວ່າເຮົາໄປທ່ຽວຫຼາຍ ເຮົາເຂົ້າໃຈສັດຈະທຳຈັ່ງຊີ້ ມັນກະເລີຍແບບ ມັນກະ ໃຈມັນກະຢາກໃຫ້ຖ່າຍຄລິບນຳຫັ້ນແຫຼະເນາະ ກະບໍ່ຢາກໃຫ້ໄປ ແຕ່ເຮົາກະໜີຄວາມຈິງບໍ່ໄດ້ເດ້. ຮອດມື້ມາກະມາ ຮອດມື້ໄປກະໄປຊີ້ນະ. ເຮົາເຂົ້າໃຈກົດເກນມັນແລ້ວກະສະບາຍ. ກະຫວັງວ່າຊິໄດ້ຖ່າຍຄລິບນຳກັນອີກເນາະທຸກຄົນ. ຂອບໃຈທຸກຄົນທີ່ວ່າມັກ. ເປັນຄົນຄິດບວກຢູ່ແລ້ວເດ້ ເຮົາກະເປັນຄົນຄິດບວກຢູ່ແລ້ວ. ບາຍບາຍ. ໂອ້ຍ ໄອແຮງ. ບາຍບາຍທຸກຄົນ ຂອບໃຈທຸກຄົນທີ່ເບິ່ງຈົນຈົບ. ມີຫຍັງຢາກບອກຈໍເຈຍ ຄອມເມັນມາເນາະທຸກຄົນ ເພາະວ່ານາງກະເບິ່ງຄລິບກົບ ແລະກະນາງກະອ່ານທຸກຄອມເມັນ ນາງກະ ໂອ້ ດີໃຈທີ່ມີຄົນຮັກຂ້ອຍ ອີ່ຫຍັງ. ເອົາ ຂອບໃຈທຸກຄົນ ບາຍບາຍ ເຈີກັນຄລິບໜ້າທຸກຄົນ ບາຍບາຍ.